ໂດຍມີຫຼາຍພາກສ່ວນຈາກສູນກາງ ແລະ ທ້ອງຖິ່ນ ຮ່ວມກັນຖວາຍຜ້າກະຖິນ ແລະ ປັດໄຈ ໃນງານບຸນມະຫາກະຖິນສາມັກຄີ ວັດສາມັກຄີໄຊ ບ້ານສາມັກຄີໄຊ ເມືອງຊຽງເງິນ ເພື່ອຊ່ວຍສົມທົບທຶນສ້າງພັດທະສີມາໃຫ້ສຳເລັດ ແລະ ກຽມສະຫຼອງໃນຕົ້ນປີ 2026 ທີ່ຈະມາເຖິງນີ້. ເພື່ອປະຕິບັດຕາມຮີດຄອງປະເພນີ ແລະ ສືບສານວິທີປະຕິບັດໃຫ້ຄົນຮຸ່ນຫຼັງໄດ້ຮູ້ຈັກ ແລະ ເຂົ້າໃຈກັບບຸນປະເພນີລາວ, ມາໃນວັນທີ 18 ຫາ 19 ຕຸລາ 2025 ຢູ່ທີ່ວັດບ້ານສາມັກຄີໄຊ ເມືອງຊຽງເງິນ ແຂວງຫຼວງພະບາງ ໄດ້ຈັດງານບຸນມະຫາກະຖິນສາມັກຄີ ໂດຍການນຳພາ ແລະ ເປັນເຈົ້າພາບຫຼັກຮ່ວມກັນຂອງຄະນະສົງສູນກາງ, ການນຳພັກລັດ ແລະ ພາກສ່ວນນັກທຸລະກິດ, ນຳພາໂດຍ ພະອາຈານໃຫຍ່ ມະຫາເວດ ມະເສໄນ ຮັກສາການປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ຂົນຂວາຍຮ່ວມກັບເຈົ້າສັດທາຕັ້ງກອງກະຖິນ ຢູ່ທີ່ວັດສີສະເກດ ນະຄອນຫຼວງວຽງຈັນ ຕັ້ງແຕ່ວັນທີ 14 ຫາ 15 ຕຸລາ ແລ້ວນຳໄປທອດຖວາຍໃຫ້ແກ່ວັດບ້ານສາມັກຄີໄຊ ເມືອງຊຽງເງິນ ໃນວັນທີ 18 ຕຸລາ 2025 ໂດຍການນຳພາຄະນະສັດທາຂອງພະອາຈານໃຫຍ່ ບຸນເສີຍ ເຜົ່າພາສິດ ຮອງຫົວໜ້າກຳມາທິການສາທາລະນຸປະການສູນກາງ, ປະທານອົງການພຸດທະສາສະໜາສຳພັນລາວ ເມືອງສີໂຄດຕະບອງ, ມີຄອບຄົວທ່ານ ຄຳໄລ ສີປະເສີດ ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ ພ້ອມດ້ວຍພັນລະຍາ ທ່ານນາງ ຄຳຮວຍ ສີປະເສີດ, ຄອບຄົວທ່ານ ພູວົງ ພະມິສິດ, ທ່ານ ສົມລິດ ສີປະເສີດ, ສົມທົບກັບສັດທາຈາກການນຳແຂວງຫຼວງພະບາງ, ຊາວເມືອງຊຽງເງິນ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມ ເພື່ອເຕົ້າໂຮມຄວາມສາມັກຄີ, ຕັກບາດໃນຕອນເຊົ້າ. ຫຼັງຈາກນັ້ນກໍໄດ້ນຳພາແຫ່ກອງກະຖິນມະຫາສາມັກຄີເຂົ້າຫາວັດ ແລະ ແຫ່ອ້ອມພັດທະສີມາສາມຮອບ ກ່ອນນຳໄປເຮັດພິທີກຳທາງສາສະໜາ ທອດຖວາຍແດ່ພະສົງພາຍໃນວັດສາມັກຄີໄຊ. ແຕ່ໃນການເຮັດບຸນກະຖິນສາມັກຄີເທື່ອນີ້ ກໍເພື່ອເຕົ້າລວມຄວາມສາມັກຄີລະຫວ່າງອອກຕົນຍາດໂຍມ ແລະ ກໍເຈົ້າພາບສັດທາທັງຫຼາຍ ກໍຄືຈາກນະຄອນຫຼວງວຽງຈັນ ແລະ ກໍແຂວງຫຼວງພະບາງ, ເວົ້າລວມວ່າສະເພາະກໍຄືເມືອງຊຽງເງິນຂອງບ້ານສາມັກຄີໄຊແຫ່ງນີ້ ທີ່ມີສ່ວນຮ່ວມ ແລະ ກໍລະດົມທຶນຈາກການນຳພັກລັດຂັ້ນສູງ, ການຍົກຕົວຢ່າງກໍຄືໃນທາງນະຄອນຫຼວງວຽງຈັນ ກໍໂດຍການນຳພາຂອງພະອາຈານໃຫຍ່ ມະຫາເວດ ມະເສໄນ ອົງຮັກສາການປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເປັນຜູ້ຊີ້ນຳນຳພາ ປຸກລະດົມສາຍທານສັດທາ ລູກຫຼານ ສິດສານຸສິດທັງຫຼາຍທັງປວງ ຕະຫຼອດເຖິງອອກຕົນຍາດໂຍມຊາວນະຄອນຫຼວງວຽງຈັນ ໃຫ້ມີສ່ວນຮ່ວມ ເພື່ອການລະດົມທຶນມາທອດຖວາຍຜ້າມະຫາກະຖິນໃນຄັ້ງນີ້. ທາງຝ່າຍຍາດໂຍມກໍມີທ່ານ ຄຳໄລ ສີປະເສີດ ພ້ອມດ້ວຍຄອບຄົວ ແລະ ກໍສິດສານຸສິດ ບໍລິສັດ ຫ້າງຕ່າງໆ ທີ່ມີສ່ວນຮ່ວມເພື່ອລະດົມທຶນເຂົ້າມາ ມີສ່ວນຮ່ວມໃນການກໍ່ສ້າງບູລະນະປະຕິສັງຂອນສ້າງສາວັດວາພຸດທະສາສະໜາແຫ່ງນີ້ ແລະ ໃນນັ້ນກໍມີທັງແຂວງຫຼວງພະບາງ ກໍຄືການນຳຂັ້ນສູງ ທາງຝ່າຍບັນປະສິດ ຄືຍະຖາທອງໃຫຍ່ ອ່ອນແກ້ວ ສິດທິວົງ ແລະ ເປັນຜູ້ນຳ ຜູ້ຊີ້ນຳນຳພາປຸກລະດົມອອກຕົນຍາດໂຍມສາຍທານສັດທາຈາກນະຄອນຫຼວງວຽງຈັນ ແລະ ນອກນັ້ນກໍມີທ່ານ ປອງ ອ ບຸນເຫຼືອ ສິນໄຊວໍລະວົງ ພ້ອມດ້ວຍຄອບຄົວ ທີ່ໄດ້ນຳພາອອກຕົນຍາດໂຍມການຈັດຕັ້ງຂອງແຂວງຫຼວງພະບາງ ໄດ້ປຸກລະດົມພໍ່ແມ່ປະຊາຊົນໃຫ້ມີສ່ວນຮ່ວມ ກໍເພື່ອມາທອດຖວາຍໃນມື້ນີ້ ກໍຖືວ່າເປັນອີກມື້ໜຶ່ງທີ່ມີຄວາມໝາຍຄວາມສຳຄັນ ສ້າງຄວາມສາມັກຄີລະຫວ່າງນະຄອນຫຼວງ ແລະ ແຂວງຫຼວງພະບາງ. ເພິ່ນວ່າ ສາມັກຄີ ສະມາຄານັງ ຕາໂປ ສຸໂຂ ຄວາມສະໝານສາມັກຄີເປັນບໍ່ເກີດແຫ່ງຄວາມສຳເລັດ ແລະ ກໍທຸກຢ່າງກໍເກີດຈາກປັດໄຈທີ່ອອກນີ້ ແລະ ໃນນີ້ ໃນວັດສາມັກຄີໄຊແຫ່ງນີ້ ເມືອງຊຽງເງິນນີ້ ເພິ່ນກໍໄດ້ສ້າງພັດທະສີມາຍັງບໍ່ທັນແລ້ວ. ດັ່ງນັ້ນ ເຮົາທ່ານທັງຫຼາຍໄດ້ມີສ່ວນຮ່ວມໃນງານຜ້າມະຫາກະຖິນນີ້ ກໍຖືວ່າເປັນອີກວຽກງານໜຶ່ງທີ່ໄດ້ເຮົາເຕົ້າລວມຄຸນງາມຄວາມດີ ສ້າງຄວາມສະໝານສາມັກຄີລະຫວ່າງນະຄອນຫຼວງ ແລະ ແຂວງຫຼວງພະບາງ, ເວົ້າລວມວ່າສະເພາະກໍຄືເມືອງຊຽງເງິນ. ກະທັງນັ້ນ ໃນມື້ນີ້ກໍຖືວ່າເປັນວາລະທີ່ເຮົາໄດ້ນຳເອົາກອງຜ້າມະຫາກະຖິນມາທອດຖວາຍ ນະ ທີ່ນີ້ ກໍຖືວ່າໄດ້ຄວາມສະໝານສາມັກຄີ ໄດ້ຄວາມອົບອຸ່ນ. ມື້ນີ້ຂ້ານ້ອຍ ແລະ ອາດຕະມານີ້ ຕາງໜ້າຄະນະສົງ ທັງສູນກາງອົງການພຸດທະສາສະໜາ ແລະ ຕາງໜ້າໃຫ້ພໍ່ທ່ານໃຫຍ່ ມະຫາເວດ ມະເສໄນ ອົງຮັກສາການປະທານສູນກາງອົງການພຸດທະສາສະໜາ ໄດ້ນຳກອງຜ້າມະຫາກະຖິນມາ. ຄັນຊັ້ນນີ້ ຜ່ານການຈັດຕັ້ງປະຕິບັດເປັນໄລຍະ 2 ວັນ ມາຮອດມື້ນີ້ນີ້ ເຫັນວ່າບັນຍາກາດນີ້ດີເນາະ ມີຄວາມເບີກບານມ່ວນຊື່ນ ຄັບຄາໜາແໜ້ນ ເຫັນໄດ້ຄວາມສາມັກຄີເປັນປຶກແຜ່ນຂອງພໍ່ແມ່ປະຊາຊົນແຂວງຫຼວງພະບາງ ເວົ້າລວມວ່າສະເພາະແມ່ນເມືອງຊຽງເງິນເຈົ້າພາບພວກເຮົານີ້ ຊັ້ນກໍດີອົກດີໃຈຫຼາຍ ແລະ ຂ້າພະເຈົ້າຜ່ານການ ເອີ້ນວ່າລະດົມວັດຖຸປັດໄຈເພື່ອສ້າງວັດທີ່ສິມ ພັດທະສິມມາ ທີ່ຍັງບໍ່ທັນສຳເລັດນີ້ກໍໄດ້350 ລ້ານ 5 ແສນກີບ. ແລ້ວໂຕນີ້ນີ້ມັນຕາມຈິດໃຈຂອງອົງປະທານ ພະອາຈານໃຫຍ່ມະຫາເວດ ມະເສໄນ ຮັກສາການປະທານ ອພສ ສູນກາງ ເພິ່ນວ່າຢາກໃຫ້ສຸມໃສ່ເຮັດໃຫ້ພັດທະສີມານີ້ໃຫ້ສຳເລັດ, ອັນນັ້ນແຫຼະແມ່ນຈຸດປະສົງຂອງເພິ່ນ. ແຕ່ວ່າຜ່ານການລະດົມໄດ້ສ່ຳນັ້ນ ເຮົາກະດີໃຈແລ້ວ, ແຕ່ວ່າອັນດີໃຈອັນໜຶ່ງແຫຼະແມ່ນປະຊາຊົນໄດ້ມາເຕົ້າມາໂຮມ ມາເປັນປຶກເປັນແຜ່ນ ມີຄວາມເບີກບານມ່ວນຊື່ນ. ອັນນີ້ສະແດງເຖິງການນຳພາຂອງພັກທີສະລັດ ສ່ອງໃສ ເຮັດໃຫ້ປະຊາຊົນຍັງຮັກສາໄດ້ຮີດຄອງປະເພນີອັນດີງາມ, ຍັງຮັກສາໄດ້ຄວາມສາມັກຄີເປັນປຶກແຜ່ນຢູ່ອ້ອມຂ້າງພັກ. ນອກຈາກນີ້ ທ່ານ ພູວົງ ພາມິສິດ ເຈົ້າຂອງຮ້ານຄຳພູວົງ ໃນນາມເຈົ້າພາບເຈົ້າສັດທາຮ່ວມງານບຸນມະຫາກະຖິນຄັ້ງນີ້ ກໍໄດ້ສະແດງຄວາມຮູ້ສຶກດີໃຈທີ່ໄດ້ເປັນສ່ວນໜຶ່ງໃນການນຳພາ ແລະ ສົມທົບທຶນງານບຸນມະຫາກະຖິນ ເພື່ອນຳວັດຖຸປັດໄຈມາຊ່ວຍສ້າງສາວັດວາອາຮາມໃນເຂດຫ່າງໄກ ແລະ ຍັງໄດ້ເຫັນເຖິງຄວາມສາມັກຄີຂອງປະຊາຊົນຊາວເມືອງທີ່ໄດ້ເຕົ້າໂຮມກັນເປັນປຶກແຜ່ນ. ມື້ນີ້ກໍດີໃຈຫຼາຍ ໄດ້ມາຮ່ວມໃນງານເນາະ ທອດກະຖິນຢູ່ວັດສາມັກຄີເນາະ. ອັນນີ້ຖືວ່າເປັນເຈົ້າສັດທາຮ່ວມນຳທ່ານຄຳໄຫຼ ສີປະເສີດເນາະ. ເຖິງວ່າພວກເຮົາກະຖືວ່າມາຢູ່ນີ້ກະດີໃຈແລ້ວ ທີ່ມີມາທຳອິດຄິດວ່າຈະບໍ່ມີຄົນຫຼາຍເນາະ, ແຕ່ຕົວຈິງແລ້ວກະເຫັນວ່າມີປະຊາຊົນເຂົ້າມາຮ່ວມຢ່າງຄັບຄາໜາແໜ້ນ, ບໍ່ວ່າຂັ້ນນຳຂອງຫຼວງພະບາງ ແລະ ຂັ້ນນຳຂອງເມືອງ ແລະ ກະທັງປະຊາຊົນມາຮ່ວມທຸກທົ່ວໜ້າ ຖືວ່າຫຼາຍພໍສົມຄວນເນາະ. ຖືວ່າພວກເຮົາກໍເຫັນວ່າຄວາມສາມັກຄີ ຄືວ່າການເຮັດກະຖິນນີ້ ໜຶ່ງ ນອກຈາກທີ່ວ່າໄດ້ບຸນດີແລ້ວ ເປັນຕົ້ນແມ່ນໃນກະຖິນນີ້ເພື່ອສ້າງສິມອີກ ຍິ່ງແມ່ນບຸນທີ່ຍິ່ງໃຫຍ່ ເພາະສິມນີ້ແມ່ນຫຼັກຂອງສາສະໜາພຸດເນາະ. ໃຜໄດ້ສ້າງສິມໄດ້ຫຍັງຕ່າງໆ ຈະໄດ້ບຸນຫຼາຍ ຕາມສາສະໜາເພິ່ນວ່າເນາະ. ແຕ່ວ່າມັນບໍ່ພຽງແຕ່ໄດ້ບຸນແລ້ວ ພວກເຮົາຍັງໄດ້ຄວາມສາມັກຄີ ຄວາມຮັກແພງເນາະ. ໜຶ່ງກໍຈະແມ່ນສາມັກຄີພາຍໃນຄະນະຂອງເຮົາເອງເນາະ ກໍຄືຄະນະນຳພາມາແຕ່ນະຄອນຫຼວງ ຍັງມີຄູບາອາຈານ ມີຫຍັງຕ່າງໆ ແລ້ວມາພີ້ກໍແມ່ນເຫັນທັງເນາະ ທັງເມືອງທັງບ້ານ ເຂົາເຈົ້າເຕົ້າໂຮມກັນ ຄວາມສາມັກຄີກັນ ຮັກແພງກັນ ອັນນີ້ແມ່ນສິ່ງທີ່ວ່າປະເສີດເລີດລ້ຳ. ສຳລັບງານບຸນມະຫາກະຖິນຄັ້ງນີ້ ນອກຈາກຈະໄດ້ສືບສານການປະຕິບັດຕາມຮີດຄອງປະເພນີແລ້ວ, ຍັງໄດ້ຮັບວັດຖຸປັດໄຈຈາກຄະນະເຈົ້າພາບເຈົ້າສັດທາຫຼາກຫຼາຍພາກສ່ວນ ແລະ ຊາວພຸດທະສາສະນິກະຊົນ ລວມປັດໄຈທັງໝົດ 350 ກວ່າລ້ານກີບ ທີ່ນຳມາຖວາຍເພື່ອສ້າງສາວັດວາອາຮາມ, ໂດຍສະເພາະຈະນຳໄປສືບຕໍ່ສ້າງພັດທະສີມາໃຫ້ສຳເລັດ. ຊັ້ນກ່ອນອື່ນກໍຂໍນະມັດສະການນຳປວງຊົນທັງຫຼາຍເນາະ. ສະນັ້ນຂ້າພະເຈົ້າໃນນາມຕາງໜ້າໃຫ້ການນຳຂອງເມືອງ ກໍຂໍສະແດງຄວາມຮູ້ບຸນຄຸນເນາະ ມາຍັງການນຳພາກລັດ, ໂດຍສະເພາະກໍແມ່ນການນຳຂັ້ນສູນກາງ, ຂັ້ນແຂວງ ແລະກໍພໍ່ແມ່ປະຊາຊົນ ຍາດໂຍມເນາະ ທີ່ໄດ້ມາຮ່ວມທຳບຸນ, ໂດຍສະເພາະກໍແມ່ນເຮັດບຸນທອດຜ້າກະຖິນຢູ່ທີ່ວັດສາມັກຄີໄຊ. ວ່າວັດສາມັກຄີໄຊນີ້ກໍເປັນວັດໜຶ່ງທີ່ໄດ້ສ້າງຂຶ້ນໃໝ່, ສະນັ້ນກໍແນ່ນອນກໍຍັງມີຫຼາຍອັນເນາະ, ໂດຍສະເພາະກໍແມ່ນພື້ນຖານໂຄງລ່າງທີ່ຍັງບໍ່ໄດ້ສຳເລັດ, ເປັນຕົ້ນກໍແມ່ນອາຮາມຕ່າງໆເນາະ. ສະນັ້ນ ຕົວນີ້ນີ້ມັນກໍໄດ້ຮຽກຮ້ອງໃຫ້ຫຼາຍປັດໄຈເນາະ, ໂດຍສະເພາະກໍແມ່ນທາງດ້ານງົບປະມານ. ສະນັ້ນຕະຫຼອດໄລຍະຜ່ານມາ ທາງເມືອງພວກເຮົາກໍໄດ້ສຸມໃສ່ໃນການຊ່ວຍ ແລ້ວກໍໃນການເກັບ ຫຼືວ່າແມ່ນແຜ່ເນາະ ວັດຖຸປັດໄຈຕ່າງໆ. ສະນັ້ນແລ້ວກໍໄດ້ສ່ວນໜຶ່ງ. ສະນັ້ນປີນີ້ກໍເປັນປີສຳຄັນ. ສະນັ້ນພວກເຮົາກໍໄດ້ສ້າງເປັນການທອດຜ້າປ່າສາມັກຄີນີ້ຂຶ້ນ. ບຸນຜ້າມະຫາກະຖິນສາມັກຄີໃນຄັ້ງນີ້ ໄດ້ມາຈາກພະອາຈານໃຫຍ່ມະຫາເວດ ມະເສໄນ ອົງຮັກສາການປະທານສູນກາງ ອປສ ພ້ອມດ້ວຍໝູ່ຄະນະຈາກນະຄອນຫຼວງວຽງຈັນ ແລະ ເຈົ້າພາບເຈົ້າສັດທາ ກໍຄືທ່ານຄຳໄລ ສີປະເສີດ ແລ້ວກະແມ່ອອກຄຳຫ້ວຍ ສີປະເສີດ ພ້ອມດ້ວຍຄອບຄົວ ແລະ ພໍ່ອອກພູວົງ ພະມີສິດ ພ້ອມດ້ວຍຄອບຄົວ ແລະ ໄດ້ມາຈາກພາກສ່ວນອື່ນໆ ແລ້ວກະທາງຫຼວງພະບາງ, ເມືອງຊຽງເງິນ ແລ້ວກະບ້ານສາມັກຄີໄຊ. ຈຸດເປົ້າໝາຍໃນບຸນຜ້າມະຫາກະຖິນສາມັກຄີຄັ້ງນີ້ ໃນມື້ນີ້ກໍໄດ້ຢູ່ຈຳນວນວັດຖຸປັດໄຈລວມທັງໝົດຍອດລະແມ່ນຢູ່ທີ່ 350 ລ້ານກີບ. ປັດໄຈເຫຼົ່ານີ້ແມ່ນຈຸດສຸມໃສ່ ຈະໄດ້ນຳສ້າງສິມ ພຸດທະສິມມາ ທີ່ວ່າກຳລັງສ້າງໃນປັດຈຸບັນນີ້. ໄດ້ມີຄວາມປີຕິຍິນດີ ແລະ ພາກພູມໃຈທີ່ສຸດ ໄດ້ເຫັນພໍ່ແມ່ຄູບາອາຈານ ໄດ້ນຳພາສິດສານຸສິດ ແລະ ກະອອກຕົນຍາດໂຍມ ຊາວພຸດທະບໍລິສັດທັງຫຼາຍ ໄດ້ມາຮ່ວມສິນກິນທານສ້າງບຸນບາລະມີນີ້ ແລະ ຂໍສະແດງຄວາມຂອບອົກຂອບໃຈມານຳອາຈານໃຫຍ່ມາແຕ່ນະຄອນຫຼວງພະບາງ ນະຄອນວຽງຈັນເນາະ ມາຮ່ວມງານບຸນກະຖິນໃນປາງນີ້ ແລະ ວ່າມາຕໍ່ເຕີມເສີມບາລະມີໃນການສ້າງສາພັດທະນາວັດວາອາຮາມໃຫ້ຈະເລີນຮຸ່ງເຮືອງຕໍ່ໄປພາຍພາກໜ້າເນາະ. ໃນນີ້ກະເພິ່ນມີການສ້າງສາເນາະ ສ້າງພັດທະສິມມາ ຫຼືວ່າອາຮາມ ຫຼືວ່າພັດທະສິມມາ ຫຼວງພະບາງເຂົາເອີ້ນວ່າອາຮາມເນາະ ໄດ້ຢູ່ປະມານ 70 ເປີເຊັນເນາະ. ຕອນນີ້ນະ ເດືອນໜ້າ ຫຼືວ່າເດືອນ 1 ເດືອນ 2 ເນາະ ເພິ່ນຊິເລີ່ມພິທີສະເຫຼີມສະຫຼອງຄອດສິມນີ້ ຍົກຍອດເສົາຟ້ານີ້ແດ່ ແລ້ວກະສະເຫຼີມສະຫຼອງເອົາພະເຈົ້ານີ້ມາສົມໂພດ. ສຳລັບວັດຖຸປັດໄຈທີ່ໄດ້ຈາກງານບຸນມະຫາກະຖິນຈຳນວນ 300 ກວ່າລ້ານກີບຄັ້ງນີ້ ແມ່ນຈະສາມາດນຳໄປສືບຕໍ່ສ້າງພັດທະສິມມາໃຫ້ສຳເລັດ ພາຍຫຼັງທີ່ມີການກໍ່ສ້າງມາເປັນເວລາ 2 ປີກວ່າ ຕັ້ງແຕ່ປີ 2023 ເປັນຕົ້ນມາ. ປັດຈຸບັນມີຄວາມຄືບໜ້າແລ້ວປະມານ 80 ຫາ 90 ສ່ວນຮ້ອຍ ແລະ ຄາດວ່າຈະໃຫ້ມີພິທີສະຫຼອງ ແລະ ຍົກຍໍເສົາຟ້າໃນຕົ້ນເດືອນມັງກອນ 2026 ທີ່ຈະມາເຖິງນີ້.